ສະບາຍດີທຸກຄົນ ສະບາຍດີ. ໃນວິດີໂອນີ້ຈະພາທຸກຄົນມາຮູ້ຈັກກັບເສັ້ນທາງທີ່ຈະໄປຫາສະຖານີລົດໄຟລາວຈີນນະຄອນຫຼວງວຽງຈັນ ທີ່ຕັ້ງຢູ່ບ້ານໄຊ ເຂດດອນນູນ ເມືອງໄຊທານີ ນະຄອນຫຼວງວຽງຈັນ. ໂດຍຈຸດເລີ່ມຕົ້ນແມ່ນເລີ່ມຕັ້ງແຕ່ຂົວມິດຕະພາບລາວໄທແຫ່ງທີ 1 ເນາະ. ຈຸດທີ່ທຸກຄົນເຫັນນີ້ກໍແມ່ນເປັນດ່ານຂົວມິດຕະພາບລາວໄທທີ 1 ນັ້ນເອງ. ໂດຍຂ້ອຍຈະນຳໃຊ້ເສັ້ນທາງ 450 ປີເນາະ ເປັນເສັ້ນທາງທີ່ໃກ້ທີ່ສຸດແລ້ວລະ ທີ່ເຮົາຈະໄປຫາສະຖານີລົດໄຟລາວຈີນນັ້ນ. ປັດຈຸບັນນີ້ ຂົວມິດຕະພາບລາວໄທແຫ່ງທີ 1 ລະຫວ່າງຊາຍແດນລາວໄທນີ້ ວຽງຈັນໜອງຄາຍ ແມ່ນເພິ່ນປິດໃຫ້ບໍລິການຊົ່ວຄາວເນາະ ນັບຕັ້ງແຕ່ປີ 2019 ເລີ່ມມີການລະບາດຂອງເຊື້ອພະຍາດໂຄວິດ-19 ເປັນຕົ້ນມາ ເພິ່ນກໍໄດ້ມີການປິດປະເທດ ປິດການທ່ອງທ່ຽວເນາະ. ມີພຽງແຕ່ລົດຂົນສົ່ງສິນຄ້າທີ່ສາມາດຂ້າມໄປມາຫາສູ່ກັນໄດ້ພຽງເທົ່ານັ້ນເອງ. ແລະ ວິດີໂອນີ້ກໍເປັນອີກໜຶ່ງວິດີໂອທີ່ຢາກແນະນຳໃຫ້ທຸກທ່ານໄດ້ຮັບຊົມນຳກັນແຕ່ຕົ້ນຈົນຈົບເນາະ ເພາະວ່າທ່ານຈະໄດ້ເຫັນຫຼາຍໆສິ່ງຫຼາຍໆຢ່າງຢູ່ໃນນະຄອນຫຼວງວຽງຈັນ. ເປັນອີກໜຶ່ງວິດີໂອທີ່ຖ່າຍແບບຂ້າມບ້ານຂ້າມເມືອງເລີຍເນາະ ຂ້າມຕັ້ງວ່າສາມເມືອງເນາະ ມີເມືອງຫາດຊາຍຟອງ, ເມືອງໄຊເສດຖາ ແລະ ເມືອງໄຊທານີ. ໂດຍຜ່ານເສັ້ນທາງ 450 ປີ ແລະ ທຸກທ່ານກະຍັງຈະໄດ້ເຫັນຫຼາຍໆມຸມມອງ, ຫຼາຍໆການປ່ຽນແປງໃນຂອບເຂດນີ້ ເພາະວ່າໃນປັດຈຸບັນນີ້ ໃນພື້ນທີ່ຂອງເຂດດົງໂພສີ ຫາໄຊເສດຖາ ຈັ່ງຊີ້ ເມືອງໄຊທານີ ແມ່ນມີຫຼາຍໂຄງການເນາະ ທີ່ເພິ່ນກຳລັງສ້າງຢູ່ໃນຕອນເວລານີ້ເລີຍ. ດຽວຈະແນະນຳໃຫ້ທ່ານໄດ້ຮັບຮູ້ຕື່ມເນາະ ໃນຄລິບວິດີໂອນີ້ເນາະ. ຫຼັງຈາກທີ່ໄດ້ຂັບລົດອອກມາຕັ້ງແຕ່ດ່ານກວດຄົນເຂົ້າອອກເມືອງແລ້ວ ລ້ຽວທາງກ້ຳຊ້າຍມື ເຮົາກໍຈະສັງເກດເຫັນວ່າຈະເຫັນຂົວຂ້າມແມ່ນ້ຳຂອງເນາະ ຫ່າງກັນຈາກດ່ານກວດຄົນເຂົ້າອອກເມືອງນີ້ກໍປະມານ 100 ແມັດນັ້ນເອງ ກໍຈະບໍ່ໄດ້ໄກເລີຍເນາະ. ທາງດ້ານໜ້າທີ່ທຸກຄົນເຫັນນັ້ນກໍຈະເປັນຂົວຂ້າມແມ່ນ້ຳຂອງ ຂົວຂ້າມມິດຕະພາບລາວໄທນັ້ນເອງ ວຽງຈັນໜອງຄາຍເນາະ. ຫຼັງຈາກວິດນີ້ໄປ ເຮົາກໍຈະເຈີໄປເປັນດ່ານພາສີຢູ່ທາງດ້ານໜ້າພຸ້ນເນາະ ແລ້ວຈະເຈີເປັນສາມແຍກເສັ້ນທາງ 450 ປີ ເຮົາກໍຈະລ້ຽວຢູ່ຈຸດນັ້ນເອງ. ຄືປັດຈຸບັນນີ້ ສຳລັບນັກທ່ອງທ່ຽວເນາະ ທີ່ຈະເຂົ້າມາທ່ຽວປະເທດລາວ ແມ່ນຍັງມາບໍ່ໄດ້ເທື່ອເດີ້ ເປັນໄລຍະທີ່ເພິ່ນປິດປະເທດຢູ່ໃນໄລຍະນີ້ເນາະ ເພາະວ່າໃນວຽງຈັນເອງ ປັດຈຸບັນນີ້ຕົວເລກຂອງຜູ້ຕິດເຊື້ອໂຄວິດ-19 ນີ້ກໍຍັງມີຕົວເລກທີ່ຄ່ອນຂ້າງທີ່ຈະສູງຫຼາຍພໍສົມຄວນເນາະ. ມີແຕ່ລົດບັນທຸກສິນຄ້າ, ລົດບັນທຸກນ້ຳມັນຕ່າງໆເທົ່ານັ້ນເອງເນາະ ທີ່ສາມາດໄປມາຫາສູ່ກັນໄດ້. ທາງດ້ານໜ້ານັ້ນຈະເປັນສາມແຍກໄຟແດງ, ຖ້າວ່າເຮົາລ້ຽວທາງກ້ຳຊ້າຍ ແມ່ນຈະໄປຫາສະຖານີລົດໄຟທ່ານາແລ້ງ. ຖ້າວ່າເຮົາຂີ່ໄປຊື່ເລີຍເດ້ ຈະອອກໄປສາຍພຸ້ນເລີຍເນາະ ອອກໄປສວນວັດທະນະທຳຊຽງຂວານພຸ້ນ ໄປເລີຍເນາະ ຈົນຊອດພຸ້ນແຫຼະ ໃສ່ອັນປາກຊັນພຸ້ນເນາະ ເຈີຖະໜົນເສັ້ນທາງທີ່ຈະລັດອອກໄປເສັ້ນທາງເລກທີ 13 ໃຕ້ກໍໄດ້ຄືກັນ. ທາງດ້ານໜ້ານີ້ຈະແມ່ນດ່ານພາສີເນາະ ຢູ່ທາງກ້ຳຂວາມື ແລ້ວທາງກ້ຳຊ້າຍມືກໍຈະເປັນສາມແຍກທີ່ຈະແຍກອອກໄປຫາເສັ້ນທາງ 450 ປີ. ນີ້ກໍຄືຈຸດເລີ່ມຕົ້ນທີ່ຈະພາທຸກຄົນໄປມື້ນີ້ ກໍຄືເຂດຈຸດນີ້ເອງເນາະ. ນັບແຕ່ຈຸດນີ້ໄປຈົນຮອດສະຖານີລົດໄຟລາວຈີນນະຄອນຫຼວງວຽງຈັນ ທີ່ຕັ້ງຢູ່ບ້ານໄຊນັ້ນ ມີໄລຍະທາງປະມານ 23 ກິໂລແມັດ ໂດຍສະເລ່ຍແລ້ວເນາະ ຖ້າວ່າເຮົາຂັບລົດແບບບໍ່ຟ້າວບໍ່ເລັ່ງ ກໍແມ່ນໃຊ້ເວລາປະມານ 30 ປາຍນາທີ, ຖ້າວ່າເຮົາຂັບລົດເອົາໄວໜ້ອຍໆໜຶ່ງ ກໍປະມານ 20 ນາທີນັ້ນເອງ. ເຮົາກໍຈະເຫັນປ້າຍຍິນດີຕ້ອນຮັບສູ່ ສປປ ລາວ. ຖ້າວ່າເຮົາມາທາງກັບນັ້ນ ເພິ່ນຈະຂຽນວ່າ ຂໍໃຫ້ເດີນທາງປອດໄພ ແລ້ວກະໂຊກດີ. ເສັ້ນທາງ 450 ປີ ກໍເປັນອີກໜຶ່ງເສັ້ນທາງທີ່ຂະໜາດໃຫຍ່ ແລະ ເປັນເສັ້ນທາງທີ່ໄດ້ມາດຕະຖານຢູ່ໃນນະຄອນຫຼວງວຽງຈັນ, ເປັນເສັ້ນທາງທີ່ຢາກວ່າຍາວພໍສົມຄວນນັ້ນແຫຼະເນາະ, ເພາະວ່າເປັນເສັ້ນທາງທີ່ໃຊ້ໃນການສັນຈອນລະຫວ່າງຂົນສົ່ງສິນຄ້າມາຈາກປະເທດໄທ ທີ່ຈະກະຈາຍໄປສູ່ທຸກພູມິພາກຂອງລາວເຮົາເນາະ, ບໍ່ວ່າຈະຂຶ້ນເໜືອໄປທາງພຸ້ນແຫຼະ ແຂວງຕ່າງໆ ທາງພາກເໜືອ ລັດອອກໃສ່ເສັ້ນທາງ 13 ເໜືອ ຫຼືວ່າຈະອອກໄປໃສ່ທາງດ່ວນວຽງຈັນວັງວຽງກໍໄດ້ຄືກັນ ຢູ່ທີ່ສີ່ແຍກໄຟແດງສີເກີດນັ້ນ. ໃນໄລຍະນີ້ຢູ່ໃນ ສປປ ລາວເຮົາ ກະຄືຈະເປັນໄລຍະຊ່ວງທີ່ປະຊາຊົນເກັບກ່ຽວເຂົ້ານາປີ, ຫຼາຍໆພື້ນທີ່ເພິ່ນກະເກັບກ່ຽວໄປແລ້ວເນາະ, ແລ້ວກະຍັງບາງເຂດເທົ່ານັ້ນເອງທີ່ກະກຳລັງເກັບກ່ຽວຢູ່. ຮູ້ສຶກວ່າປີ 2021 ນີ້ ມາ ກໍຄືປີນີ້ເອງເນາະ ຝົນຟ້າອາກາດດີຫຼາຍ ຮູ້ສຶກວ່າປະຊາຊົນຫຼາຍໆພື້ນທີ່ ຫຼາຍໆຂົງເຂດໃນ ສປປ ລາວ ເຮົານີ້ຈະຂ້ອນຂ້າງວ່າຈະໄດ້ເຂົ້ານາປີນີ້ຫຼາຍພໍສົມຄວນ. ແລະ ໃນຂົງເຂດຂອງເມືອງຫາດຊາຍຟອງນີ້ກໍແມ່ນມີຫຼາຍໆໂຄງການທີ່ເພິ່ນກຳລັງດຳເນີນງານຢູ່ ແລະ ຫຼາຍໆໂຄງການແມ່ນຂົນຂຽວໃນເລື່ອງຂອງການກໍ່ສ້າງຢູ່ເນາະ ເຊັ່ນກໍຄືໂຄງການທ່າບົກທ່ານາແລ້ງ ແລະ ເຂດໂລຈິສຕິກນະຄອນຫຼວງວຽງຈັນ ແລະ ສະຖານີລົດໄຟວຽງຈັນໃຕ້. ສະຖານີລົດໄຟວຽງຈັນໃຕ້ກໍເປັນອີກໜຶ່ງສະຖານີທີ່ຕໍ່ອອກມາຕັ້ງແຕ່ສະຖານີຜູ້ໂດຍສານນະຄອນຫຼວງວຽງຈັນນັ້ນເອງ. ສະຖານີວຽງຈັນໃຕ້ນີ້ກໍແມ່ນຂຶ້ນຢູ່ກັບເຂດດົງໂພສີ ບ້ານໂພນແຮ່ ເມືອງຫາດຊາຍຟອງເນາະ ກໍຕິດກັບສະຖານີລົດໄຟທ່ານາແລ້ງນັ້ນເອງ. ຖ້າວ່າເຮົາແນມຈາກສະຖານີລົດໄຟທ່ານາແລ້ງມາຫາຕົວຂອງສະຖານີວຽງຈັນໃຕ້ນີ້ກໍຈະແມ່ນເຫັນຄືກັນເນາະ. ໃນຂົງເຂດນີ້ຈະກາຍເປັນເຂດໂລຈິສຕິກໃນອະນາຄົດ ແລະ ປັດຈຸບັນນີ້ແມ່ນເພິ່ນຂົນຂຽວໃນເລື່ອງຂອງການກໍ່ສ້າງຕ່າງໆ. ເມື່ອເຮົາຂັບລົດຕາມເສັ້ນທາງ 450 ປີມາໄດ້ໄລຍະທາງໜຶ່ງແລ້ວ ເຮົາກໍຈະສັງເກດເຫັນຢູ່ທາງກ້ຳຊ້າຍມື ກໍຈະເຫັນວ່າມີທາງລົດໄຟຄູ່ຂະໜານກັບເສັ້ນທາງຫຼວງ 450 ປີນີ້. ບໍລິເວນຂອບເຂດແຖວນີ້ກໍຈະມີເນື້ອທີ່ດິນຂ້ອນຂ້າງທີ່ຈະກວ້າງຂວາງຫຼາຍ ແລ້ວກໍຈະເຫັນວິວທິວທັດເຮືອນຊານຂອງປະຊາຊົນ, ໄຮ່ນາຂອງປະຊາຊົນຂົງເຂດນີ້. ເພິ່ນສາມາດປະກອບອາຊີບໃນເຮັດການກະສິກຳນີ້ຂ້ອນຂ້າງທີ່ຈະໄດ້ເລີຍແຫຼະເນາະ, ເປັນເນື້ອທີ່ທີ່ເໝາະສົມເລີຍ ແລະ ອີກຢ່າງກໍຄືຈະມີສາຍນ້ຳໄຫຼຜ່ານເນາະ. ປະຊາຊົນລາວບໍ່ວ່າຈະເປັນເໜືອຮອດໃຕ້ ແມ່ນໃຊ້ສາຍນ້ຳໃນການປະກອບອາຊີບ, ໃຊ້ສາຍນ້ຳໃນການເປັນແຫຼ່ງທຳມາຫາກິນເນາະ, ບໍ່ວ່າຈະເປັນຕຶກກະດຸ້ງບໍ ໃສ່ເບັດໃສ່ມອງ ຈັ່ງຊີ້ ຊິດເບັດ ຄືດັ່ງພາບທີ່ທຸກຄົນເຫັນນີ້ເນາະ. ສາຍນ້ຳກໍປຽບເໝືອນກັບເສັ້ນເລືອດເນາະ ທີ່ຄອຍຫຼໍ່ລ້ຽງໃຫ້ກັບສິ່ງທີ່ມີຊີວິດພາຍໃນບົນໂລກໃບນີ້. ຖ້າວ່າຮ່າງກາຍເຮົາຂາດນ້ຳໃນມື້ໜຶ່ງເນາະ ກໍເຮັດໃຫ້ຮ່າງກາຍເຮົາອ່ອນເພຍ. ສັດລ້ຽງກໍຕ້ອງໄດ້ກິນນ້ຳເຂົ້າມາໃນຮ່າງກາຍ, ພືດຜັກກໍຕ້ອງການນ້ຳຄືກັນ. ດຽວຈະມີພາບວິດີໂອມຸມສູງໃຫ້ທຸກຄົນໄດ້ເບິ່ງໃນເສັ້ນທາງ 450 ປີນີ້. ນີ້ກໍຈະເປັນພາບວິດີໂອມຸມສູງທີ່ໄດ້ບັນທຶກເອົາໄວ້ເນາະ, ກໍຄືເສັ້ນທາງ 450 ປີ. ເຮົາສັງເກດໄດ້ເລີຍວ່າເປັນເສັ້ນທາງຄູ່ຂະໜານກັນ, ເປັນເສັ້ນທາງທີ່ມີຄວາມກວ້າງພໍສົມຄວນເລີຍແຫຼະເນາະ, ມີຄູຂັ້ນເຄິ່ງກາງທີ່ເພິ່ນປູກດອກໄມ້ ປູກຫຍ້າໃສ່ຄູຂັ້ນເຄິ່ງກາງນັ້ນເອງ. ແລະ ເຮົາຈະສັງເກດເບິ່ງທາງກ້ຳຊ້າຍມືກໍຈະເຫັນເປັນທາງຂອງລົດໄຟນັ້ນເອງ. ຈຸດບໍລິເວນນີ້ກໍຈະມີເປັນຫ້ວຍນ້ຳທີ່ໄຫຼຜ່ານຕັດທາງໄປຈັ່ງຊີ້, ກໍເປັນຈຸດໜຶ່ງທີ່ເຮັດໃຫ້ປະຊາຊົນສາມາດມາເປັນແຫຼ່ງທຳມາຫາກິນ, ບໍ່ວ່າຈະມາຫາປູຫາປາ, ຕຶກກະດຸ້ງໃສ່ມອງ, ນຳເອົານ້ຳຢູ່ໃນຄອງນີ້ໄປປະກອບອາຊີບ ເຊັ່ນ ການປູກຝັງລ້ຽງສັດ, ການເຮັດຮົ້ວເຮັດສວນຕ່າງໆເນາະ, ນຳສັດລ້ຽງມາລ້ຽງ, ກໍຄືບາງບ່ອນເພິ່ນກໍໄດ້ນຳເອົາເປັດໄຂ່ມາລ້ຽງໃນຂອບເຂດນີ້. ເຮົາກາຍໄປກາຍມາກໍຈະສັງເກດເຫັນເພິ່ນນຳເອົາໄຂ່ເປັດມາວາງຂາຍຈັ່ງຊີ້, ກໍສາມາດອຸດໜູນເພິ່ນໄດ້ເນາະ. ຖ້າວ່າເຮົາກາຍມາເສັ້ນທາງ 450 ປີ ໂດຍຜ່ານຂົວຈຸດນີ້ ກໍຈະເຫັນເປັນທຸກໆມື້ເລີຍທີ່ເພິ່ນມາຂາຍ. ຖ້າເຮົາແນມໄປ ເຮົາກໍເຫັນໄກໆພຸ້ນເນາະ, ສຸດສາຍຕາເລີຍ ເສັ້ນທາງ 450 ປີນີ້ ຈົນລັດອອກໄປໃສ່ພຸ້ນແຫຼະ ສີ່ແຍກໄຟແດງດົງໂດກ, ລັດອອກໄປຮອດສີ່ແຍກໄຟແດງສີເກີດ, ຕໍ່ໃສ່ທາງດ່ວນວຽງຈັນວັງວຽງນັ້ນເອງ. ເບີກບານສົດໃສ ງາມວິໄລ ໂອ ປ່າໄມ້ເມືອງລາວ ສູ່ສໍແຕກໜໍ່ອອກຈາວ ດຽວນີ້ເມືອງລາວສິ້ນເສິກສົງຄາມ ຄວນເມີໜ້າເບີດໜ້າບານ ຈະບໍ່ເຜົາຜານເຈົ້າອີກຕໍ່ໄປ ສູ້ຊົນທົນທານນານປີ ຈົນເຖິງວັນນີ້ຊີວິດເຈົ້າສົດໃສ ມ່ວນພຶກສາມາລາພັນໄມ້ ມ່ວນພຶກສາມາລາພັນໄມ້ ແຕ່ການກິ່ງໃບປະດັບເມືອງລາວໃຫ້ສວຍງາມ. ດຽວຈະນຳພາທຸກຄົນຂັບລົດໄປກັນຕໍ່ເນາະ, ຈະຊົມພາບບັນຍາກາດ ວິຖີຊີວິດ ແລ້ວກະເຮືອນຊານຂອງປະຊາຊົນເນາະ ທີ່ເພິ່ນອາໄສຢູ່ຕາມແຄມທາງ ສອງຟາກທາງຂອງເສັ້ນທາງ 450 ປີນີ້. ນີ້ຄືທີ່ທຸກຄົນເຫັນນີ້ກະຈະມີເຮືອນຊານກະຢູ່ຫ່າງກັນເນາະ ຈະບໍ່ໄດ້ຢູ່ແບບເປັນກຸ່ມໝູ່ບ້ານເນາະ ບາງເຂດບາງຈຸດເທົ່ານັ້ນເອງຈະເປັນບ້ານໜຶ່ງເລີຍ ກໍຄືເປັນບ້ານໂພນແຮ່ບໍ ເຊັ່ນບ້ານນາຄວາຍແດງບໍ ອີ່ຫຍັງປະມານນີ້ເນາະ ທີ່ເພິ່ນຢູ່ແຖວນີ້ກໍຈະເປັນໝູ່ບ້ານໜຶ່ງ. ເຮົາຂີ່ລົດມາອີກໄລຍະໜຶ່ງ ເຮົາກໍຈະເຈີກັບທາງລົດໄຟລາວຈີນເນາະ ເປັນທາງທີ່ຕັດກັບເສັ້ນທາງ 450 ປີ. ເວລາເຮົາຂີ່ລົດຕາມເສັ້ນທາງ 450 ປີນີ້ ກໍຈະແມ່ນລອດກ້ອງທາງລົດໄຟລາວຈີນນີ້ໄປເລີຍ. ຖ້າເຮົາມາຮອດຈຸດນີ້ ກໍຖືວ່າຍັງບໍ່ໄກເດ້ ກໍຈະຮອດສະຖານີລົດໄຟລາວຈີນທີ່ຕັ້ງຢູ່ບ້ານໄຊນັ້ນແລ້ວເນາະ. ຕາມແລວເສັ້ນທາງເລີຍນີ້ ກໍແມ່ນໂຄ້ງໄປເລີຍຈັ່ງຊີ້ເລີຍ. ກ່ອນທີ່ເຮົາຈະໄປຮອດທີ່ສະຖານີລົດໄຟລາວຈີນນະຄອນຫຼວງວຽງຈັນນັ້ນ ຖ້າວ່າເຮົາມາຕາມເສັ້ນທາງ 450 ປີນີ້ ເຮົາກໍຈະສັງເກດເຫັນວ່າ ຕາມເລາະສາຍທາງນີ້ຈະມີເປັນຮ້ານຄ້າຂະໜາດໃຫຍ່, ສ່ວນຫຼາຍແລ້ວຈະຂາຍປະເພດເຄື່ອງວັດສະດຸກໍ່ສ້າງນີ້ ກໍຄືຮ້ານພອນທິບນີ້ ເພິ່ນກໍເປັນສູນລວມເຄື່ອງວັດສະດຸກໍ່ສ້າງຕ່າງໆໃນຂົງເຂດນີ້ ຖືວ່າຄົບເຊັດມາບ່ອນດຽວເນາະ. ປ້າຍທີ່ທຸກຄົນເຫັນຫວ່າງກີ້ນີ້ກໍຄືເປັນປ້າຍບອກທາງເນາະ, ຖ້າວ່າເຮົາຕ້ອງການທີ່ຈະມຸ່ງໜ້າ ກໍແມ່ນອອກໄປໃສ່ຖະໜົນໄກສອນ ພົມວິຫານ ຫຼື ເຮົາຕ້ອງການລ້ຽວທາງກ້ຳຂວາມື ກໍຈະແມ່ນອອກໄປໃສ່ເສັ້ນທາງເລກທີ 13 ໃຕ້, ໃສ່ເລກທີ 13 ໃຕ້ ກໍມຸ່ງໜ້າອອກໄປແຂວງທາງພາກໃຕ້ຂອງລາວເນາະ, ຫຼືວ່າຈະໄປທາງກ້ຳຂວາ ກໍຈະແມ່ນອອກເຂົ້າຕົວເມືອງນະຄອນຫຼວງວຽງຈັນ ໄປທາງນາຄວາຍ ອອກໃສ່ພຸ້ນແຫຼະ ເຂດບຶງທາດຫຼວງເນາະ. ນີ້ ຖ້າວ່າຈຸດນີ້ເປັນສີ່ແຍກໄຟແດງທີ່ກວ້າງ ແລ້ວກະເປັນສີ່ແຍກໄຟແດງທີ່ຄ່ອນຂ້າງອັນຕະລາຍເນາະ ໃຫ້ເຮົາລະມັດລະວັງ ຫຼືວ່າເຮົາຈະໄປເຂດກວມລວມໄຊເສດຖາກໍໄປໄດ້ຄືກັນເນາະ, ໄປຈຸດນີ້ຄືກັນ. ຫ່າງຈາກນີ້ໄປກະປະມານ 4-5 ຫຼັກເນາະ ກໍຈະແມ່ນຮອດແລ້ວເນາະ ເຂດກວມລວມໄຊເສດຖາ. ແລ້ວຈະມີປ້າຍໃຫຍ່ໆບອກທາງເຂົ້າໄປເລີຍ ແລ້ວກໍເຂົ້າໄປເລີຍເນາະ. ຖ້າວ່າຜູ້ໃດມີຈຸດປະສົງທີ່ຈະໄປກໍໄປໄດ້ຄືກັນ. ຈະມີອີກຮ່ອມໜຶ່ງທີ່ຈະເຂົ້າ ກໍຄືຮ່ອມທາງດ້ານໜ້າກໍສາມາດເຂົ້າໄດ້ຄືກັນ. ຖ້າວ່າເວົ້າລວມແລ້ວເນາະ ເສັ້ນທາງ 450 ປີນີ້ກໍຖືວ່າເປັນເສັ້ນທາງທີ່ມີຄວາມສຳຄັນຫຼາຍເນາະ ໃນການສັນຈອນໄປມາຫາສູ່ກັນ, ເປັນເສັ້ນທາງທີ່ລົດຂົນສົ່ງສິນຄ້ານຳໃຊ້ໃນການກະຈາຍສິນຄ້າໄປພາກພູມິພາກຕ່າງໆຂອງລາວເຮົາ, ບໍ່ວ່າຈະເປັນທາງພາກເໜືອ ເຊັ່ນ ກະໃຊ້ເສັ້ນທາງ 450 ປີນີ້ເຊື່ອມຕໍ່ໃສ່ກັບເສັ້ນທາງເລກທີ 13 ເໜືອ ອອກໃສ່ແຂວງວຽງຈັນ ມຸ່ງໜ້າໄປແຂວງຕ່າງໆເນາະ ຈົນຮອດພາກເໜືອຂອງລາວສຸດເລີຍ ກະເສັ້ນທາງ 450 ປີເປັນຈຸດເຊື່ອມຕໍ່ຄືກັນ. ແລະ ອີກຢ່າງເສັ້ນທາງ 450 ປີກໍເປັນອີກໜຶ່ງເສັ້ນທາງທີ່ດຶງເຊື່ອມຈອດກັບຫຼາຍໆໂຄງການທີ່ມີຢູ່ໃນຂົງເຂດໃນນະຄອນຫຼວງວຽງຈັນເຂົ້າຫາກັນເນາະ, ກໍຄືເສັ້ນທາງທີ່ເຮົາຈະໄປເຂດກວມລວມໄຊເສດຖາ ກໍແມ່ນທາງດ້ານໜ້ານີ້ຄືກັນເນາະ. ລ້ຽວທາງກ້ຳຊ້າຍນີ້ໄປ ຂີ່ຊື່ໄປເລີຍກະເຈີເລີຍເນາະ, ປ້າຍໃຫຍ່ໆທີ່ບອກໃຫ້ເຮົາເຂົ້າໄປທາງດ້ານໃນຂອງເຂດນັ້ນ ຫຼືຈະໄປສະຖານີລົດໄຟລາວຈີນ ກໍມີທາງແຍກທາງກ້ຳຂວາມືທາງດ້ານໜ້າພຸ້ນເນາະ, ຂີ່ລົດໄປອີກໜ້ອຍໜຶ່ງກໍຈະເຫັນຄືກັນ. ເປັນເສັ້ນທາງທີ່ໃຊ້ກັນ 24 ຊົ່ວໂມງເລີຍເນາະ, ມີຄວາມສຳຄັນຫຼາຍທີ່ສຸດເລີຍແຫຼະກໍວ່າໄດ້. ແລ້ວກໍເປັນເສັ້ນທາງທີ່ກວ້າງຂວາງພໍສົມຄວນ, ສາມາດລົດບັນທຸກແລ່ນຄູ່ຂະໜານກັນໄດ້. ກໍຍັງມີຫຼາຍໆບໍລິສັດ, ຫຼາຍໆຫ້າງຮ້ານທີ່ຢູ່ຕາມເສັ້ນທາງ 450 ປີນີ້. ເວລາເຮົາຂີ່ລົດກາຍໄປກາຍມາ, ເຮົາສັງເກດ ເຮົາກໍຈະເຫັນເນາະ, ບໍ່ວ່າຈະເປັນບໍລິສັດຂົວທາງບໍ ຈັ່ງຊີ້, ຮ້ານວັດສະດຸຂາຍເຄື່ອງກໍ່ສ້າງ, ບໍ່ວ່າຈະເປັນຮ້ານໃຫຍ່ໆເລີຍ ຈັ່ງຊີ້, ກໍຈະມີຮ້ານສຸວັນນີ, ສຸວັນນີໂຮມເຊັນເຕີນີ້ກໍເປັນອີກໜຶ່ງຮ້ານຄ້າຂະໜາດໃຫຍ່ເນາະ, ກໍມີຫຼາຍໆສາຂາໃນນະຄອນຫຼວງວຽງຈັນ, ລວມໄປເຖິງຕ່າງແຂວງທາງພາກໃຕ້ຂອງລາວເຮົານີ້ກໍມີສາຂາຂອງເພິ່ນຄືກັນ. ເຮົາຢາກຈະໄດ້ເຄື່ອງຕົບແຕ່ງພາຍໃນເຮືອນ ເຊັ່ນ ມາສຸວັນນີຄົບເຊັດເນາະ, ມາບ່ອນດຽວຄົບທຸກຢ່າງທີ່ເຮົາຕ້ອງການ. ເຮົາຂັບລົດມາອີກໜ້ອຍໜຶ່ງ ເຮົາກໍຈະມາເຈີກັບຮ້ານຂາຍເຄື່ອງວັດສະດຸກໍ່ສ້າງອີກໜຶ່ງຮ້ານຄືກັນ, ນັ້ນກໍຄືຈະເປັນ CSC Compact Center ເນາະ, ກໍເປັນຮ້ານຂາຍວັດສະດຸກໍ່ສ້າງ ຄ້າຍຄືກັນກັບສຸວັນນີນີ້ແຫຼະ. ໃຜສະດວກໄປ ປສູນໃດກະໄປໃຊ້ບໍລິການສູນນັ້ນໄດ້ເນາະ. ແຕ່ວ່ານີ້ແຫຼະຄືຈຸດທີ່ສຳຄັນ, ຖ້າວ່າຜູ້ໃດມາແລ້ວບໍ່ຈື່ຮອມເຂົ້າໄປຫາສະຖານີລົດໄຟລາວຈີນ ນະຄອນຫຼວງວຽງຈັນ, ໃຫ້ເຮົາເອົາຮ້ານຂາຍວັດສະດຸເຄື່ອງກໍ່ສ້າງຄົບວົງຈອນ CSC Compact Center ເນາະ ເປັນຈຸດທີ່ເຮົາສາມາດສັງເກດໄດ້ງ່າຍ. ຖ້າວ່າເຮົາມາຕັ້ງແຕ່ຂົວມິດຕະພາບ ຈະແມ່ນຢູ່ທາງກ້ຳຊ້າຍມື, ຖ້າວ່າເຮົາມາຕັ້ງແຕ່ເສັ້ນທາງສີ່ແຍກໄຟແດງດົງໂດກ ກໍຈະແມ່ນຢູ່ທາງກ້ຳຂວາມື ແລ້ວກໍຈະມີຮອມເຂົ້າທາງກ້ຳຊ້າຍມື. ແຕ່ວ່າເຮົາມາແຕ່ຂົວມິດຕະພາບເນາະ ກໍຈະແມ່ນຮອມເຂົ້າທາງກ້ຳຂວາມືນັ້ນເອງ ຫຼືເອີ້ນອີກຢ່າງໜຶ່ງກໍຄືເສັ້ນທາງຕົວນີ້ຈະຕັດຜ່ານອອກໄປໃສ່ເສັ້ນທາງເລກທີ 13 ໃຕ້ ທາງດ້ານຫຼັງຂອງສະໜາມກິລາແຫ່ງຊາດຫຼັກ 16 ນັ້ນເອງ. ຖ້າວ່າເຮົາຢາກອອກໄປກໍອອກໄປໄດ້ຄືກັນ, ລັດອອກໄປໄດ້ຄືກັນເນາະ. ນັບຕັ້ງແຕ່ຮອມເຂົ້າມາຫວ່າງກີ້ນີ້ໄປຫາສະຖານີນັ້ນກໍມີໄລຍະທາງປະມານ 2 ກິໂລແມັດກວ່າໆນີ້ແຫຼະ. ແຕ່ວ່າເຮົາສັງເກດງ່າຍໆ ຖ້າວ່າມາບໍ່ຖືກຈັ່ງຊີ້ ຢ້ານມາບໍ່ຖືກ ບໍ່ຕ້ອງ ໃຫ້ເຮົາສັງເກດເບິ່ງທາງກ້ຳຊ້າຍມືຈະເປັນສວນອາຫານຊ້າງນ້ອຍ. ຖ້າວ່າເຈີສວນອາຫານຊ້າງນ້ອຍແລ້ວ ກໍຖືວ່າເຮົາມາຖືກເສັ້ນທາງແລ້ວ. ຖັດຕໍ່ມາກໍຈະແມ່ນເປັນບໍລິສັດທໍ່ນ້ຳລາວ. ຖັດຈາກນີ້ໄປກໍແມ່ນເຈີທາງເຂົ້າແລ້ວເນາະ, ບໍ່ແມ່ນບໍ່ໄດ້ໄກເລີຍ. ຖ້າວ່າເຮົາໄດ້ມາຮອດຈຸດນີ້ແລ້ວ ແມ່ນໃຫ້ເຮົາສັງເກດທາງເບື້ອງກ້ຳຊ້າຍມືເອົາໄວ້ເນາະ, ເພາະວ່າຮອມທາງເຂົ້ານີ້ແມ່ນຈະຢູ່ທາງກ້ຳຊ້າຍມື. ຈະເປັນທາງແດງດອກເນາະ, ທາງເຂົ້າແຕ່ເກົ່າເນາະ, ແຕ່ເປັນທາງທີ່ເພິ່ນໃຊ້ໃນການຂົນສົ່ງເຫຼັກ ວັດສະດຸກໍ່ສ້າງຕ່າງໆ ໄປທີ່ຕົວສະຖານີນັ້ນນີ້. ນີ້ ອັນນີ້ຈະເປັນທາງທີ່ເພິ່ນໃຊ້ທ່ຽວປັດຈຸບັນນີ້. ແຕ່ວ່າທາງທີ່ເຮົາຈະທ່ຽວໃນເມື່ອເພິ່ນເປີດສະຖານີຢ່າງເປັນທາງການແລ້ວ ແມ່ນຖັດອອກມາອີກໜ້ອຍໜຶ່ງ ເປັນເສັ້ນທາງທີ່ເພິ່ນກຳລັງຂົນຂຽວໃນການກໍ່ສ້າງຢູ່ເນາະ, ເປັນເສັ້ນທາງທີ່ຄິດວ່າເປັນເສັ້ນທາງປະມານສີ່ເລນຂະໜາດໃຫຍ່ເລີຍ. ນີ້ທາງດ້ານໜ້ານີ້ເນາະ ກໍຄືຢູ່ທາງກ້ຳຊ້າຍມືຄືກັນ ຖ້າວ່າເຮົາມາແຕ່ທາງກ້ຳດ້ານນີ້. ຖ້ານັບໄລຍະທາງຈາກຈຸດນີ້ໄປຫາສະຖານີລົດໄຟລາວຈີນນະຄອນຫຼວງຫັ້ນ ກໍຄິດວ່າມີໄລຍະທາງປະມານ 500 ແມັດນີ້ໄດ້ເນາະ, ເພາະວ່າຈາກຈຸດນີ້ເຮົາເອງຍັງສາມາດແນມໄປເຫັນສະຖານີໄດ້ເລີຍເນາະ ຢູ່ເນາະ, ເຫັນສະຖານີໄດ້ໃກ້ໆນີ້. ດຽວຈະມີມຸມສູງໃຫ້ທຸກຄົນເບິ່ງວ່າມັນເປັນແນວໃດ ເສັ້ນທາງເສັ້ນນີ້, ເສັ້ນທາງທີ່ເພິ່ນສ້າງໄປຫາສະຖານີ. Doing crazy dreaming. ບຕໍ່ມາອີກໜ້ອຍໜຶ່ງ ຈາກທາງເຂົ້າຫາສະຖານີລົດໄຟລາວຈີນນະຄອນຫຼວງວຽງຈັນນັ້ນ ຈະສັງເກດເຫັນມີທາງຍົກລະດັບເນາະ ຫຼືວ່າຂົວຂ້າມຂອງທາງລົດໄຟລາວຈີນນັ້ນເອງເນາະ ເປັນເສັ້ນທາງທີ່ເພິ່ນສ້າງຂຶ້ນ ຈະຢູ່ກັບເສັ້ນທາງທີ່ຈະອອກໄປໃສ່ເສັ້ນທາງເລກທີ 13 ໃຕ້ນັ້ນເອງ ທາງດ້ານຂ້າງຂອງສະໜາມກິລາຫຼັກ 16 ຫຼືວ່າສະໜາມກິລາແຫ່ງຊາດນັ້ນແຫຼະ. ຜູ້ໃດຈະມາຫາສະຖານີລົດໄຟລາວຈີນນີ້ ກະສາມາດມາຕັ້ງແຕ່ເສັ້ນທາງເລກທີ 13 ໃຕ້ກະໄດ້ຄືກັນເນາະ ເຂົ້າທາງດ້ານຂ້າງຂອງສະໜາມກິລາຫຼັກ 16 ນັ້ນ. ສຳລັບຄລິບວິດີໂອນີ້ກະມີພຽງເທົ່ານີ້ເນາະ ພາທຸກຄົນມາຮູ້ຈັກກັບເສັ້ນທາງທີ່ມາຫາສະຖານີລົດໄຟລາວຈີນນະຄອນຫຼວງວຽງຈັນ ໂດຍຈຸດເລີ່ມຕົ້ນກະແມ່ນເລີ່ມຕັ້ງແຕ່ດ່ານຂົວມິດຕະພາບໄທລາວແຫ່ງທີ 1 ນັ້ນເອງ ເປັນໄລຍະທາງຕາມເສັ້ນທາງ 450 ປີ ນີ້ກະແມ່ນ 23 ກິໂລແມັດເນາະ ປະມານນີ້ ໃຊ້ເວລາຂີ່ລົດແບບບໍ່ຟ້າວບໍ່ຟັ່ງກະ 30 ປາຍນາທີ. ກໍຂອບໃຈນຳທຸກທ່ານທີ່ເຂົ້າມາຕິດຕາມ ແລະ ຮັບຊົມ. ຂໍຂອບໃຈທຸກໄລ້ ຂໍຂອບໃຈທຸກຜູ້ຕິດຕາມ. ເອົາໄວ້ພໍ້ກັນໃໝ່ໃນວິດີໂອຖັດໄປ ວ່າຈະພາທຸກຄົນໄປເບິ່ງໃນເສັ້ນທາງໃດຕື່ມໃນນະຄອນຫຼວງວຽງຈັນ. ສຳລັບຄລິບວິດີໂອນີ້ ສະບາຍດີ.